ຄືນາງເອກສຽງອ່ອນ ນິລັນດອນ ສິລິວັນ ຊຶ່ງເປັນລູກສາວຂອງອາຈານທອງລ້ອນ ສິລິວັນ. ເປັນຈັ່ງໃດກໍຂໍຝາກພວກຮັກພວກແພງໄວ້ໃນຊາວທ່າແຕກເຮົາແດ່ເດີພີ່ນ້ອງເດີ ເມືອງທ່າແຕກເຮົາເນາະ. ກະພິເສດສຸດຈະເປັນບ້ານຫຼັກຂາວເນາະ. ບໍ່ຮັກຫຼາຍກໍຮັກໜ້ອຍເດີພີ່ນ້ອງເດີ ຂໍໃຫ້ນານໆ ມີແຕ່ການຂຶ້ນເຮືອນໃໝ່ລົງເຮືອນເກົ່າ ບຸນປະເພນີ ຢ່າລືມລູກຫຼານເດີ ປຶກສາກັນໄດ້ເດີພີ່ນ້ອງເດີ. ຂະນະນີ້ທ່ານຜູ້ຟັງທີ່ເຄົາລົບ ເຫັນຄົນທຸກຢ່າຟ້າວທານ ເຫັນຄົນມານຢ່າຟ້າວທວງ ຂວາງຕາຢ່າປ່ອຍດ່າ ຜູ້ຟັງເອີຍ. ຢ້ານມັນເຖິງເວລາບັດກັບມາແລະຕ້ອງ ຖ້າເຮົາເຍີ້ຍແລະໃສ່ຂົນ ທຸກສິ່ງຢ່າງຕະຫຼອດລ້ວນ ຄົນເກີດຮ່ວມເມືອງມະນຸດ ໃຜກໍມີຄວາມຫວັງຢາກຮັ່ງມີເມືອໜ້າ ແຕ່ວ່ານານຫຼືຊ້າບໍ່ຄວນຈາ ແລະ ຢຽບຢ່ຳ ຜູ້ຟັງເອີຍ. ຊີວິດຄົນນີ້ຄ່າລ້ຳ ຫາແນວເທົ່າທຽບບໍ່ມີສະແຫຼວ.